ໄປຕັດແປ້ນອັນໃຫ້ມັນພໍດີເຂົ້າກັບຫວ່າງຫັ້ນເລີຍ ຈຶ່ງບໍ່ໄດ້ອັນສາກ. ເອົາເຫຼັກອັນນີ້ມາຫັນໃສ່ໃຫ້ມັນແຈ່ມ. ໃຫ້ແປ້ນມັນແຈບ. ແຈ່ມແລ້ວເດ້ ລຽບດິນກ່ອນນະ ລຽບທຸກແນ່. ແຈບເລີຍ. ໂອ້ ເພິ່ນວ່າຍັງອອກຢູ່. ອັນນີ້ແມ່ນຕອກເຫຼັກຕະປູຊີ້ລະ. ມັນບໍ່ແຈບ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ຕອນນີ້ອັນຕູບເຮົາກະແລ້ວເປັນທີ່ຮຽບຮ້ອຍລະ ໄດ້ໂຄງມັນແລ້ວເນາະ ສ້າງໂຄງມັນໄດ້ແລ້ວລະ ອັນ ບັດນີ້ຊິມາເລືອກເອົາໄມ້ແປ້ນ ເອົາໄມ້ແປ້ນອັນໃສ່ພື້ນຕູບຫັ້ນນະ. ເຮົາຊິມາເລືອກເອົາຕົວງາມໆ ເອົາງາມເດ້. ອັນນີ້ເປັນກອງໄມ້ເກົ່າຂອງເຮືອນເກົ່າຫັ້ນນະ ທີ່ມ້າງອອກ. ຢູ່ຂ້າງເຮືອນນີ້ເຂົາເຈົ້າອັນມາຖາມຊື້ເດ້ ແຕ່ວ່າບໍ່ຂາຍ ເພາະວ່າຊິເຮັດຕູບ ກໍເລີຍວ່າບໍ່ໃຫ້ອີ່ແມ່ຂາຍ. ເລືອກແປ້ນແລ້ວເຮົາກໍຊິເອົາໄປໃສ່ພື້ນ. ນີ້ກໍຊິເອົາອັນໄມ້ແປ້ນໃສ່ພື້ນລະ ພໍດີເລີຍ ໄມ້ແປ້ນອັນພື້ນເຮືອນເກົ່າກໍ 4 ແມັດ ມາໃສ່ຕູບນີ້ກໍ 4 ແມັດ. ພື້ນອັນ ມັນພື້ນເຮືອນຄົວວະ. ເອົາໄປ ເອົາຂຶ້ນເລີຍ ຂຶ້ນເລີຍວະ ໄປເສັດລະ ຕອກລະວະເສັດ. ຕົກສະຕີນເດ້ ເອົາແມ່ງແຮງຊິນີ້. ນີ້ມັນ ອັນນີ້ມັນດອກແລ້ວມັນກໍຕັດຖິ້ມ ຍົກຂຶ້ນໄດ້ແມະ. ເອີ ບໍ່ກ້າເຂົ້າມາ. ແລ້ວມັນປ່ຽນນີ້ນະ ຕັດ ເອີ ສ່ຳເຮືອນ. ເອົາໄມ້ແປດ. ເພາະວ່າເຮືອນເກົ່າກໍແປ້ນ 4 ແມັດ ມາໃສ່ຕູບກໍແປ້ນ 4 ແມັດ. ຂົນແປ້ນກັບອີ່ແມ່ ໂອ້ ມາຍຸມາຍະ. ເອີ ມັນຊັບຕົ້ນຝົນເລ່ຢູ່ໄມ້. ຄືມັນແຈບນີ້ຊິເຮັດຢູ່ເຮືອນ ໂອ້ ມັນກໍບໍ່ໄດ້ແຈບ ໂກ່ງ ໂກ່ງ ມັນໂກ່ງ ປີນເສື້ອ ເອີ ເຮັດປະຕູ. ກົບບໍ່ໄດ້ເດ້ ກົບໄດ້ ໂອ້ຍ ມັນປ່ຽງແລ້ວເນາະ. ເອີ ຈັດນະ ໃຫ້ເອົາໝົດກ່ອນເນາະ. ອັນນີ້ລະພວງນະ. ຄຸນລູກນີ້ເດ້. ເອົາຕົວດຽວນີ້. ນີ້ເປັນປ່ອງ. ເອີ ເປັນປ່ອງວ່າຈັ່ງອັນນັ້ນ ເອີ ເປັນປ່ອງນີ້ຈັ່ງ ອັນນີ້ຄືເຄື່ອງອັນນີ້. ມີແຜ່ນໜຶ່ງ ແຜ່ນນ້ອຍຫັ້ນພໍດີບໍ່? ມາໃສ່ ຈັດ ຈັດ. ເພິ່ນບໍ່ ພໍດີເລີຍ ຕົວເຍີ. ຕົວເຍີໄຟ ຕົວເຍີ ຕົວເຍີ ສອງແຜ່ນ. ໝົດນີ້ 12 ໃສ່ໄມ້ແປ້ນ 12 ແຜ່ນ. 12 ຈະເປັນ 13 ນີ້. ໄມ້ດີໆເດ້ນີ້ນະ ໄມ້ເຮືອນເກົ່າເດ້. ໄດ້ຄ້ຳອັນນີ້ເດ້ຫວາ? ຄ້ຳແລ້ວ ຄ້ຳມັນອ່ອນ ໄມ້ນ້ອຍ ທຳມະດາໜ້າ 15 ເພິ່ນ. ໂອ້ ເຮັດສ່ຳນີ້ແລ້ວຊິໄດ້ມຸງກະເບື້ອງແຫຼະ. ມັນແຕ່ວ່າມັນ ເຮັດດີບໍ່ດີມຸງຫຍ້າ. ມັນສູງເນາະ ເຮັດສ່ຳນີ້ພໍດີ. ຫັ້ນແຫຼະ ຄິດໄລ່ເນາະ ເຮັດຈັ່ງຊີ້ຂຶ້ນ. ຍົກຂຶ້ນຂາ ແຄ່ບາກນີ້ ເພື່ອຕົວນີ້ໃຫ້ມັນໄດ້ສ່ຳນີ້. ເອີ ຄັນສ່ຳໄມ້ນີ້ ຍົກຂາຂຶ້ນພໍດີ. ນັ້ນແຫຼະ ເດ້ ຄັນໄດ ບໍ່ ເຮັດອັນ ຄັນໄດສາມຄັນ ອັນນັ້ນຂຶ້ນແລ້ວກໍໄດ້. ເຮັດມັນກໍງາມຊື່ ຄັນໄດ ມັນສູງກໍຊິໄດ້ເຮັດຕິ ຍົກຂາຂຶ້ນມັນສູງໆ. ຕໍ່ໄປນີ້ຊິ ອັນນີ້ເອີ້ນວ່າໃດກໍແມ່? ຄ້ຳ ຄ້ຳ ໄມ້ຄ້ຳ ຄ້ຳຟາງ ດຽວມັນອ່ອນ ເພາະວ່າໄມ້ອັນນີ້ຍັງວ່ານ້ອຍ ຢ້ານມັນອ່ອນ ຢ້ານມັນຫັກ. ເຮັດບ່ອນນອນ ເຮັດບັກໂປ້ນອນ ໂປ້ ມື້ແລງມັນຊິມານອນນີ້ແຫຼະເນາະ. ອັນນີ້ເດ້ດູ ຈິກໄປທາງນັ້ນຫວາ? ໂອ້ ແບບຕອນນີ້ 10 ຄົນໂຍມກັບລຸງ ໄມ້ແຂງ ທິກຈານອ່ອນ. ເອີ ຢ້ານແປ້ນນີ້ອ່ອນ ລົງມາຢຽບເບິ່ງດູ ມັນບໍ່ໄດ້ວ່າອ່ອນ ແນວບໍ່ມີໄມ້ຂ້າງເນາະ ເບິ່ງຂ້າງມາຄືວ່າອ່ອນ. ເອົ້າ ແນວມັນອ່ອນຕະເລັດຕະເລັດເລີຍ ໃສ່ໄມ້ຂ້າງໃຫ້ມັນກໍແຂງ. ເຮັດຮ້ານຂະໜົມກໍໄດ້. ຫ້ອຍຕົງເຕັ້ນນີ້ນະ. ເຮັດເບື້ອງນີ້ແລ້ວກໍເຮັດ ໃສ່ແຕ່ສອງເບື້ອງລະແລ້ວຕິ? ເຮັດບັນໄດຕ້ອງເຮັດກວ້າງ ຫວາ? ອັນໄມ້ຄ້ຳນີ້ ເຮັດໃສ່ສອງດ້ານລະແລ້ວ ເຮັດໃສ່ເບື້ອງນີ້ແລ້ວກໍອີກເບື້ອງນີ້ ເອົາ ທາງນີ້ບໍ່ໄດ້ໃສ່ຫວາ? ບໍ່ ບໍ່ໃສ່ ນີ້ ອັນນີ້ມັນແຄບ ອັນນັ້ນກວ້າງ. ມີແລ້ວຫວາ? ມີ ເອົາມາແລ້ວຕິ ໃສ່ອີກເບື້ອງໜຶ່ງ. ຍັງ ເອີ ຕົ້ນກ້ວຍໄມ້ເຮົາຕາຍລະ ຕອນນັ້ນງາມໆ ແຕ່ວ່າຮາກມັນຍັງລາມຢູ່ເນາະ. ເອີ ຍັງບໍ່ຕາຍເນາະ. ເອີ ແຕ່ວ່າມັນຄືເປັນແນວນີ້ແຫຼະ. ເອີ ອັນນີ້ຂາດເດ້ ສົມພໍ ເຊືອກຂາດ. ຊອກແນວມັດຂຶ້ນໃໝ່. ໄປຫຼິ້ນເຮືອນໝູ່ ໄປຫຼິ້ນເຮືອນສາວຄູຄຳລາແຫຼະ ເຫັນມັນງາມໆ ກໍເລີຍເອົາມາປູກໜ້ອຍໜຶ່ງ ແລ້ວມັນລາມບັກຍາວໆ ແມ ເປັນດອກນະງາມເດ້. ຖົມແລ້ວມັນກໍເປັນອັນນັ້ນ ຕະກີ້ມັນກໍເປື່ອຍ ມັນຢູ່ ຄືວ່າຢູ່ເທິງພຸ້ນ ເອີ ເປັນນ້ຳຖົມດິນເນາະ. ຖົມດິນພຸ້ນເນາະ. ຖົມດິນກໍຄືວ່າຕ່ຳ. ຍາມຝົນແກະໄປມັດເທິງ. ດອກມັນງາມ ກ້ວຍໄມ້. ເປັນເຮືອນໄມ້ເດ້. ຫື? ເຮືອນໄມ້ ຍັງບໍ່ແລ້ວຕິ. ຈ້າງຊະນີ ແລ້ວກໍໃສ່ໄມ້ຂັບ ແຕ່ບົນເລັ່ງຍາວໄປພຸ້ນ. ຍັງຫຼັງຄາມັນ ທາງພື້ນນີ້ແມ່ນແລ້ວສ່ຳນີ້ລະ ອີ່ຫຍັງແລ້ວ ອີ່ພໍ່ຕັດ ຊິຕັດສົ້ນ ຕັດສົ້ນໄມ້ແປ້ນນີ້ ສົ້ນນີ້ກັບສົ້ນນີ້ ແລ້ວກະຕອກເຫຼັກຕະປູໃສ່ ແລ້ວແມ່ນແລ້ວ. ສ່ວນຫຼັງຄາແມ່ນເຮັດມື້ອື່ນ. ອັນນີ້ມີຄື ມື້ອື່ນຂຶ້ນໂຄງຫຼັງຄາ. ສະຫຼຸບໄດ້ວ່າ ເຫັນໄມ້ດີປານນີ້ເນາະ ເຮັດເຍີບ ແມ່ນກໍຕ້ອງໄດ້ເອົາກະເບື້ອງຫັ້ນແຫຼະນີ້ ໄດ້ໃສ່ກະເບື້ອງ. ທີແລກວ່າຊິເອົາຫຍ້າ ເພາະວ່າມັນລາຄາຖືກຫັ້ນນະ ກໍເລີຍວ່າເຮັດມາແບບນີ້ລະ ໄມ້ກໍດີນີ້ລະ ເອົາກະເບື້ອງເລີຍຊະ ໃຫ້ມັນແໜ້ນມັນດີເລີຍ. ມັນແພງກໍຄືແພງກໍຢ່າ ແພງກໍຢ່າມັນ. ເບິ່ງວ່າຊິເບິດຈັກແຜ່ນນີ້ ເພິ່ນກະວ່າປະມານຈັກແຜ່ນ ກໍ 50 ຊິວ່າແມ່ 50 ກະວ່າ 50 ແຕ່ບໍ່ຮູ້ວ່າມັນຊິກາຍ ຫຼືວ່າຊິບໍ່ພໍ. 50 ແຜ່ນ ແຜ່ນ ພ້ອມຂໍຫັ້ນແມ່ນ 32,000 35 32,000 ໂຕລາວນະ ຂອງລາວ 32,000 ພ້ອມຂໍເກາະ. ເອົາໂຕຂອງລາວກໍໄດ້ຕິ ຂອງລາວ ໂຕກໍຫ້ອງນ້ຳຫັ້ນແມ່ນຂອງຫຍັງ? ລາວຫັ້ນແຫຼະ ແມ່ນ ລາວ ແມ່ນບໍ່? ຂອງລາວມັນຈະບາງກວ່າຂອງໄທໜ້ອຍໜຶ່ງ ຫຼາຍເຕີບ. ຕັດບໍ່? ຕັດ ຕັດໃຫ້ມັນພຽງບໍ່? ຕັດພຽງໂຕສັ້ນນີ້ ຕັດມັນພຽງກັນແລ້ວກໍແລ້ວ. ເອີ ສ່ຳໂຕທຳອິດໂຕເຈຫັ້ນແຫຼະ. ເອົາໂຕນີ້ແຫຼະ. ໂອ້ ຈົ່ງດຽວນີ້ເຂົາກໍຕຳສຸຕຳສະ. ບາກ ໄດ້ບາກ. ເອີ ບາກເຂົາເອົາສ້າງ ຄືບໍ່ເອົາເບິ່ງໂຕນ້ອຍ ແປງເປັນປຽງນ້ອຍ. ຕັດສາກ ຕັດສາກກໍຄືສາກແບບນີ້ເນາະ ສາກເສົາ ສາກແຈ ແຈສາກ. ລອງໄປເຊີລອງໄດ້ບໍ່? ໄດ້ ເນຍ ເຊີແຈ ເອົາໂຕນ້ອຍເຊີ. ຂຽນ ຕັດຄືເກົ່າ ມາເທື່ອລະກໍໄດ້ຕັດເດ້. ຊິພໍດີຢູ່ເນາະ. ເອີ ພໍດີຢູ່. ນີ້ໄດ້ບາກເຂົ້າ ອັນນີ້ນະ 14 ເຄິ່ງ 14 ເຄິ່ງ ບາກເຂົ້າກໍເຫຼືອ ເຫຼືອຢູ່ 2 ເຊັນ. ບໍ່ ອັນນີ້ 12 ບາກເຂົ້າ 12 ນີ້ ບໍ່ບາກນະ ເອົາລຽນຊະນີ້ເລີຍ. ໂອ້ຍ ລຽນມັນກໍບໍ່ໄດ້ ນີ້ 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 ພໍດີຂ້ອຍວ່າ ນີ້ ຕັດ ພໍດີຂ້ອຍວ່າ. ພໍດີເລີຍ ເຮັດໃຫ້ບໍ່ຕັດຊັ້ນ ບໍ່ບາກເຂົ້າຊັ້ນ ບໍ່ບາກເຂົ້ານະ ເອົາ ຕັດອັນນັ້ນແລ້ວກໍເຂົ້າແຈຫັ້ນເລີຍ. ມັນພໍດີນີ້ລະເດ້ ເອົາເຂົ້ານີ້ເລີຍນະ. ໄປຕັດແປ້ນອັນໃຫ້ມັນພໍດີເຂົ້າກັບຫວ່າງຫັ້ນເລີຍ ຈຶ່ງບໍ່ໄດ້ອັນສາກ. ພໍດີເລີຍ. ວັນນີ້ຊິມາຕັດສົ້ນໄມ້ແປ້ນ ຕັດສົ້ນອັນຮູເກົ່າມັນ ຮູເຫຼັກຕະປູເກົ່າອອກ. ເຄິ່ງກັນຊັ້ນ. ຕັດໄດ້ກໍຕັດ ບໍ່ໄດ້ກໍບໍ່ໄດ້ ຄືບໍ່ຕັດ. ກໍເກືອບເບິດຫັ້ນແຫຼະ ມັນບໍ່ຊື່ກັນ. ໄມ້ອີ່ຫຍັງວະນີ້ ມັນຄືແບບເປັນກິ່ນນັ້ນນະ. ໄມ້ເດີ ນີ້ໄມ້ນ້ຳນົມເດ້ ໄມ້ອັນໃດເດ້ ປົນກັນ. ກິ່ນມັນຄືວ່າມັນຫອມໆ ຫອມ. ເອົາເຫຼັກອັນນີ້ມາຫັນໃສ່ໃຫ້ມັນແຈບ. ໃຫ້ແປ້ນມັນແຈບ. ຈ້ຳອັນນີ້ ລຽບດຶງນັ້ນນະ ລຽບທຸກແນ່. ແຈບເລີຍ. ເອົ້າ ເພິ່ນວ່າຍັງອອກຢູ່. ອັນນີ້ແມ່ນຕອກເຫຼັກຕະປູຊັ້ນລະ. ມັນບໍ່ແຈບຕິ. ຊອກແລ່ນແຍ່ເນາະ ຕອນແລກ. ເອົາຜັກກັ້ງມາເສີແລ້ວ. ເດັດກົກຂ້າມນີ້ກໍບໍ່ໄດ້. ມັນຕັດ. ຢູ່ພີ້. ເອົາຜ້າກັ້ງມາກັ້ງເນາະ. ທາງນັ້ນຄັກຢູ່ ມັນແຄບ. ແມ່ນ. ເອົາໄປທາງນັ້ນຄັກຢູ່. ຕອນນີ້ກໍແລ້ວແລ້ວທຸກຄົນ ຕອກໄມ້ແປ້ນແລ້ວລະ. ໄປຊິ ໂອ້ຍ ມືດເນາະ ຊິໄປອຸ່ນຂອງກິນບາດນີ້. ອີ່ແມ່ວ່າເອາະຊີ້ນຍັງເຫຼືອຢູ່ ກໍເລີຍວ່າບໍ່ໄດ້ເຮັດຫຍັງກິນ. ນີ້ ອັນນີ້ແມ່ນເອາະຊີ້ນໝູ ມື້ເຊົ້ານີ້ ມື້ເຊົ້າ ກິນເຊົ້າສວຍແລງ ມື້ສວຍນີ້ກິນຕຳ. ອັນນີ້ຍັງເຫຼືອ ອຸ່ນອັນນີ້ກິນແລງລະກະແລ້ວ. ມື້ນີ້ກິນແບບງ່າຍໆ ນີ້ ອຸ່ນແປັບດຽວກໍໄດ້ກິນເຂົ້າລະ. ເຫຼືອຫຼາຍເດ້ນີ້ ເບິ່ງນີ້ຄືນ້ອຍເນາະ ແຕ່ວ່າຕົວຈິງໄດ້ຫຼາຍ. ມັນໃຜມາ ພໍສີມາ ມື້ອື່ນຈຶ່ງຂຶ້ນໂຄງ. ປີເປີ ຫຍັງ ເພິ່ນວ່າຫຍັງ ເວົ້າຊິ ໂອ້ ຕາມພາສາເພິ່ນຫັ້ນແຫຼະ. ເບິ່ງອັນເຂົາມາຈົດອັນສະຕິບ້ານເນາະ ເຈົ້າ ໄທເຮືອນເຈົ້າມີຈັກຄົນ ທີ່ໄປກົດບັດ? ໂອ້ຍ ເອົາຜູ້ດຽວກໍໄດ້ນະ ໄປຜູ້ດຽວນີ້ນະ ກ່ອນແລ້ວ. ຢາກຮູ້ວ່າຈຳນວນເຮືອນມີຈັກຄົນ ພໍສີວ່າ ບໍ່ສົນ ບໍ່ສົນ ບໍ່ບອກອີກ ບໍ່ບອກອີກ ເອົາບອກເຂົາແລ້ວກໍແລ້ວ. ເຂົາເຈົ້າຊິເລືອກອັນອີ່ຫຍັງກໍເພິ່ນໃຫ້ປ່ອນບັດນີ້ ເລືອກຕັ້ງອັນ ອັນນັ້ນກໍຫົວໜ້າສະພາເດີ ຫົວໜ້າສະພາ ເລືອກຕັ້ງຫົວໜ້າສະພາ ຈະໄດ້ວັນທີ 22 ນີ້ໄດ້ໄປເລືອກໝົດທຸກຄົນເດ້. ເຮົາກໍໄປ ໄປແທ້ ບໍ່ເຄີຍໄປຈັກເທື່ອ ໄປປ່ອນບັດ ໄປເລືອກ ປ່ອນບັດເອົາ ຢູ່ໄທແມ່ນເຂົາວ່າເລືອກ ສສ ຫັ້ນຫວາ ແມ່ນຫວາ ບໍ່ແມ່ນຫວາ ຄົນລະອັນຫວາ. ຄືວ່າເຮົາຄືບໍ່ເຄີຍໄປເລືອກຫວາ ໄປປ່ອນບັດຈັກເທື່ອ ຈັກ ເອົາ ແນວວ່າແຈ້ງໃຫ້ເຂົາເນາະ ແຈ້ງວ່າ ລູກຢູ່ວຽງເດີ ຢູ່ຕ່າງແຂວງເດີ. ຈັກປີມີເທື່ອໜຶ່ງ? ຈັກແມ່ນ 5 ຫວາ 5 ປີຫວາ ເພາະວ່າຢູ່ວຽງເດ້ເນາະ ຫາກໍມາຢູ່ບ້ານນີ້ເຂົ້າປີທີ 3 ປີນີ້ເນາະ. 5 ປີ ບໍ່ເຄີຍໄປເລືອກຕັ້ງນຳເຂົາຈັກເທື່ອ. ມີແຕ່ຜູ້ໃດຢູ່ຕ່າງແຂວງນະ ອັນລູກອ້າຍເດ ໂອ້ ລູກອ້າຍຢູ່ອັນຈີນພຸ້ນນະ ເຈີເຂົາຈ້າງຍົນມາປ່ອນບັດນີ້ຫວາ. ຜູ້ໃດ? ໄອ້ຈີນ ເອົາໃຜຢູ່ຈີນ? ນູນີ້ ເອົາອີນູ ອີອັນນັ້ນເດ ອີພັດລີ ພັດທະລີຫວາ. ໂອ້ ກໍບອກເຂົາ ແຈ້ງເຂົາແລ້ວກໍແລ້ວ ເຂົາບໍ່ວ່າຊິປານນັ້ນ. ເພິ່ນຕ້ອງເວົ້າແນວນັ້ນຕິ ມາຊົມຂວັນເພິ່ນ ແລ້ວເພິ່ນຢູ່ນີ້ ເພິ່ນຫາກເວົ້າຕະຫຼົກ. ເຂົາອັນຖາມ ພໍ່ຈິດວ່າໃຫ້ ອັນລູກມີຈັກຄົນ? ໂອ້ ລູກປ້ອນຜູ້ດຽວຂ້ອຍນະກໍແລ້ວນາ. ເອົາຖາມ ເຂົາເກັບສະຖິຕິ ອັນ ຄົນໃນຄອບຄົວເນາະ ຄອບຄົວໜຶ່ງມີຈັກຄົນ. ເພິ່ນຮັກມັກແນວນັ້ນເດ້ ເພິ່ນແບບເວົ້າອັນຕາລຽງຫົວນະ ຕະຫຼົກນະ. ແລະ ເຮົາກໍບໍ່ແມ່ນຕູ້ເລີຍ ເຍີະບໍ່ເຍີະ. ເຈົ້າວ່າເອົາເສື້ອສາມອັນລະພໍນະ. ໂອ້ຍ ບໍ່ເປັນສາມອັນ ບໍ່ແມ່ນຕູບລະ ຊິເປັນເຮືອນແລ້ວນີ້ນະ. ເພິ່ນມາທວງວ່າຕູບມັນໃຫຍ່ ເພາະວ່າ 4 ແມັດ 4 ແມັດຄູນ 3 ແມັດນະ ບໍ່ໃຫຍ່ໆ ສ່ຳເຮືອນເກົ່າເລີຍ ແມ່ແປ້ນຫັ້ນນະ ໄດ້ຕັດແຕ່ສົ້ນມັນໜ້ອຍດຽວ ສົ້ນທີ່ບໍ່ງາມຫັ້ນນະ. 4 ແມັດ 3 ແມັດ 4 ແມັດກັບອັນ 2 ແມັດ 2 ແມັດ 60. ເອົາ ແລ້ວມັນເລື່ອຍໄມ້ມັນ. ເອີ ກໍບອກແລ້ວ ສະເພິ່ນວ່າຢາກເຮັດອັນເຍີະ. ເອີ ອັນນີ້ກໍໄດ້ນອນ ຢາກນອນກໍນອນແລ້ວ ຢາກເຮັດກໍເຮັດແລ້ວບັດນີ້. ເຍີະ ເຍີະ ເຍີະອີ່ຫຼີນີ້ແຫຼະ ໃຫຍ່ກວ່າຫ້ອງນອນອັນຕິກອີກ. ຫ້ອງນອນເຮົາຍັງ 3 ແມັດຄູນ 3 ແມັດຄູນ 3 ແມັດ 5. ສາມໂຕະພໍດີ. ເອົາໂຕະຢາງມາໃສ່ ຫຼືວ່າເຮັດ ເອົາມີໄມ້ກໍເອົາໂຕະໄມ້ ເຮັດໂຕະໄມ້. ເອົາຍົກຍ້າຍໄປນີ້ໄປຫັ້ນໄດ້. ອັນນີ້ບໍ່ແມ່ນເດ້. ແມ່ນ ບໍ່ເດີ ບໍ່ນັ້ນແລ້ວ. ຍົກແມ່ຕາຍ. ຍົກນີ້ 10 ຄົນພຸ້ນວ່າ. ຍົກບໍ່ລອດແລ້ວ ແຖວແມ່ນໄມໂຄເຂົາ. ໜັກເດ້. ວັດເປັນຊ່ຳນີ້ ຕອນນັ້ນຕະກີ້. ກູນ້ອຍໆ 2 ຄູນ 3 ເອົາລົດ. ເບິ່ງເດັກນ້ອຍ ຊິເຮົາເດັກນ້ອຍເດ້ບັດນີ້ ນີ້ ດີໂດ. ໂດ ເອົານີ້ ເອົາ ເອົາ. ໄປເບິ່ງໝໍ້ກ່ອນ ມາເບິ່ງໝໍ້ເຮົາ. ໂອ້ ກຳລັງຟົດ. ກຳລັງຟົດບົວໆ ຊີ້ນໝູແຫ້ງນີ້ນະ ອັນນີ້ນະ ເຮັດເອາະລາບອີກ. ອີ່ພໍ່ກິນຫຼາຍມື້ເຊົ້ານີ້ ຄິດວ່າແມ່ນຊີ້ນໝູປ່າ. ອີ່ເພິ່ນກິນຫຼາຍມື້ເຊົ້ານີ້ລະ ອັນ ເຈັບອຶກແໜ້ນອຶກ. ອຸ່ນໜ້ອຍໜຶ່ງກະຊິໄດ້ລະ. ຊິມາອັນ ຂົ້ວໝາກແຕງກິນກັບເອາະຫຼານ. ແມ່ປາດເປັນເຄິ່ງໜຶ່ງ ໄມ້ໜຶ່ງ ບິ້ງໜຶ່ງ ມີເຄິ່ງໜຶ່ງ. ໝາກແຕງໄຮ່ນະ ໝາກແຕງອັນນີ້ນີ້ຫວານຫວານເດ້. ຍາມນີ້ລະຫຼາຍ ຫວານລະແຊບ. ສະໄໝແຕ່ກີ້ນີ້ແມ່ເຖົ້າເຮັດໃຫ້ກິນນະ ເອັມຫັ້ນນະ ໄປໄຮ່ເນາະ ເພິ່ນຈະຜ່າເຄິ່ງນີ້ລະເອົາບ່ວງຕັກກິນທາງໃນມັນນະ. ວ້າ ແຊບແທ້ແຊບວ່າ. ເອົາອັນ ບັດອີ່ແມ່ເຮັດລະພາເອົາອັນ ປຸງເນາະ ໃສ່ເກືອ ເກືອແປ້ງນົວ ແຊບ ແຊບເລີຍ. ເວົ້າແລ້ວກະ ສະໄໝຍັງນ້ອຍເນາະ ກິນອີ່ຫຍັງກໍຄືວ່າແຊບ ກິນແບບບ້ານໆຫັ້ນນະ ກິນແນວບ້ານນອກຄອກນາ ກະອັນກິນກັບເຂົ້າ ເຮັດຄ້າຍໆຄືຕຳເລີຍນະ ເຮັດຄືຕຳອັນໝາກແຕງເລີຍ. ໃສ່ດອກຜັກກາດ ໃສ່ຈານແລ້ວກໍແລ້ວ. ເອົາຟືນແດ່ ເຕົາແດ່ ຫອມໆ ອັນນີ້ ເອີ ໝາກແຕງໄຮ່ ເຂົາເຈົ້າປູກຢູ່ໄຮ່ ອ່ອນໆ ແຮງແຊບ. ອັນນີ້ນີ້ແກ່ແລ້ວຕິ ມັນແກ່ນມັນແບບຫຍາບໆລະ ແກ່ນມັນແກ່ລະ ອ່ອນໆ ຫັ້ນແຫຼະ ແຮງຫວານແຊບ ຈ້ວຍໆ. ອັນລູກໃຫຍ່ໆ ນົວໆ ນົວ ແຊບຂະໜາດ. ອັນນີ້ຄືເອາະຫຼາມ ຫຼືວ່າອ່ອມຫັ້ນແຫຼະເນາະ. ແຕ່ກະ ຄັນເອາະຫຼາມອັນຫຼວງພະບາງນີ້ໃສ່ສະຂ້ານ ໃສ່ໜັງ ໃສ່ສະຂ້ານ. ອັນນີ້ເອາະຫຼາມຊີ້ນແຫ້ງ ເອາະຫຼາມກະດູກແຫ້ງໝູ. ນີ້ທຸກຄົນ ພໍດີເຕັມຖ້ວຍໜຶ່ງ. ໄປກິນເຂົ້າແລງກັນເດີ້. ອອກ ມັນຂົມ ມັນແພງ. ມາແລ້ວທຸກຄົນ ກິນເຂົ້າກັນເດີ ກິນເຂົ້າແລງ ຊື້ມາດີ. ມີເສື້ອທີ່ກິນກັບຜົມ. ຂົມອັນນີ້ ຂົມໝົກຊີ ເອີ ຂົມໝົກເກືອ ເກືອນີ້ບໍ່ຂົມນະ. ຕົ້ມໄຂ່ເລີຍ. ເອີ ເພິ່ນກໍຢາກໄປຟັງ ໂອເຄ. ເຂົາເພິ່ນເຮັດເດ້ ຄັນນີ້ໄມ່ຕ້ອງ. ອ່ະ ລຳມັນເປັນປ້ອງ ມັນເປັນສ່ຳນີ້ບໍ່? ຕຳເຂົ້າໄປ ສອງຂໍ້ອະ ສອງຂໍ້ສາມຂໍ້ລະ. ບໍ່ວ່າເທົ່າໃດ ເອົາຄົນລະແມັດໜຶ່ງ ເອົາແມັດໜຶ່ງ. ແຕ່ເມື່ອເຂົາເອົາເທົ່າໃດກໍ 50 60 ເຊັນ. ປົກກະຕິ ມັນຊວນໄປຕັດຫວາ? ປົກກະຕິມັນກໍ 80 ເນາະ. ມັນກໍວ່າສັ້ນໆ. ເຈົ້າມາແຂ່ງ. ເບິດບັກຕຸກອັນນີ້ ເບິດລະປາກແຫ້ງ ເບິດລະປາກແຫ້ງ. ເອົາລາໄປກ່ອນເດີທຸກຄົນ ບາຍບາຍ.